ສະບາຍດີທ່ານຜູ້ຊົມ, ກັບເຂົ້າມາພູດຄຸຍກັນ Talk Time ກັບແມັກ. ເລື່ອງຂອງ EP ນີ້ເປັນເລື່ອງທີ່ໜ້າສົນໃຈ, ສຳຄັນກໍຄືເປັນເລື່ອງທີ່ໜ້າພາກພູມໃຈ ແລ້ວກໍດີໃຈເນາະ ນຳຊາວໄທເປັນຢ່າງຍິ່ງທ່ານຜູ້ຊົມ. ນັ້ນກໍຄືສາຍການບິນຂອງໄທ ຫຼືວ່າ Thai Airways ຕິດເປັນອັນດັບທີ 10 ສາຍການບິນທີ່ດີທີ່ສຸດໃນໂລກທ່ານຜູ້ຊົມ. ນັ້ນແຫຼະ, ຟັງບໍ່ຜິດເນາະ, ຕິດອັນດັບທີ 10 ສາຍການບິນທີ່ດີທີ່ສຸດຂອງໂລກ. ເຊິ່ງແມັກໄດ້ໄປເຫັນລ່າສຸດຈາກເພຈ Love Airplane ໄດ້ໂພສສັ້ນໆປະມານວ່າ ນິຕະຍະສານທ່ອງທ່ຽວຊື່ດັງລະດັບໂລກ ນັ້ນກໍຄື Travel ບວກ Leisure ເນາະ ຫຼືວ່າ T ບວກ L ທ່ານຜູ້ຊົມ ໄດ້ປະກາດຜົນລາງວັນ World Best Award ປະຈຳປີ 2026 ເນາະ ກໍຄື 10 ອັນດັບສາຍການບິນທີ່ດີສຸດໃນໂລກ ແລ້ວກໍເຊີໄພເນາະ ກໍຄື Thai Airways ຕິດເປັນອັນດັບທີ 10 ທ່ານຜູ້ຊົມ. ຈາກສາຍການບິນທີ່ວ່າ ຕ້ອງເວົ້າຕົງໆ ກໍຄືຈາກທີ່ແທບຈະບໍ່ລອດແມ່ນບໍ່? ກໍຄືສາຍການບິນໄທ ຫຼືວ່າ Thai Airways ກໍໄດ້ປະກາດເອງເລີຍ. ເຊື່ອວ່າທຸກທ່ານຄົງຈະຊາບກັນດີເນາະ ເລື່ອງຂອງໃນຊ່ວງທີ່ວິກິດເນາະ ແລ້ວກໍປະກາດຟື້ນຟູກິດຈະການ ກໍຄືຈາກຈຸດຕ່ຳສຸດ ປັດຈຸບັນນີ້ເຮັດແນວໃດເນາະ ບໍລິຫານຈັດການແນວໃດ ຈຶ່ງກັບຂຶ້ນມາຜະຫງາດເປັນເບີຕົ້ນຂອງໂລກທ່ານຜູ້ຊົມ. ເຊິ່ງກໍວ່າໄດ້ວ່າເປັນເລື່ອງລາວທີ່ໜ້າສົນໃຈ ແລ້ວກໍໜ້າພາກພູມໃຈເນາະ ກັບການບໍລິຫານຈັດການຂອງການບິນໄທ ຜ່ານພົ້ນວິກິດຈົນມາເປັນເບີຕົ້ນຂອງໂລກທ່ານຜູ້ຊົມ. ເຮົາຈະໄປພູດຄຸຍກັນ. ກ່ອນອື່ນໝົດ ເຮົາມາເບິ່ງ Top 10 ສາຍການບິນຂອງໂລກໃນປີກັນກ່ອນເນາະ. ໜຶ່ງເລີຍກໍຄື EVA Air ດ້ວຍຄະແນນ 91.63 ເປີເຊັນ, ສອງກໍຄື Qatar Airways ເນາະ 91.36 ເປີເຊັນ, ສາມກໍຄື Emirates ເນາະ 91.33 ເປີເຊັນ. ຂໍຂ້າມມາທີ່ອັນດັບທີຫ້າ ກໍຄື Singapore Airlines ເປັນອີກໜຶ່ງສາຍການບິນໃນອາຊຽນທ່ານຜູ້ຊົມ ດ້ວຍຄະແນນ 90.28 ເປີເຊັນ. ອັນດັບທີ 10 ກໍຄື Thai Airways ຫຼືວ່າການບິນໄທທ່ານຜູ້ຊົມ 86.25 ເປີເຊັນ. ສຳຄັນເລີຍກໍຄືເປັນຮອງອັນດັບທີເກົ້າ ສາຍການບິນ Etihad Airways ເນາະ ເປັນສາຍການບິນຊື່ດັງ ພຽງແຕ່ 0.15 ຄະແນນທ່ານຜູ້ຊົມ. ວ່າໄດ້ວ່າ Thai Airways ຫຼືວ່າການບິນໄທ ຢູ່ໃນລະດັບດຽວກັນເນາະ ໃນສະເກວທີ່ສູສີ ແລ້ວກໍໃກ້ຄຽງ ເປັນໜ້າເປັນຕາໃຫ້ກັບໄທເນາະ ຢູ່ໃນກຸ່ມດຽວກັບ Top 10 ສາຍການບິນທີ່ຊື່ດັງຄຸ້ນຫູຄຸ້ນຕາຂອງໂລກທ່ານຜູ້ຊົມ. ກໍເປັນເລື່ອງທີ່ໜ້າພາກພູມໃຈ ແລ້ວກໍຂໍສະແດງຄວາມຍິນດີຕໍ່ກັບຊາວໄທອີກຄັ້ງ. ຕໍ່ໄປເຮົາຈຶ່ງໄປພູດຄຸຍກັນວ່າ ເປັນຫຍັງເນາະ ການຕິດເປັນອັນດັບທີ 10 ນີ້ຈຶ່ງສຳຄັນຕໍ່ກັບການບິນໄທເປັນຢ່າງຍິ່ງທ່ານຜູ້ຊົມ. ໜຶ່ງເລີຍກໍຄືມາເວົ້າເຖິງການກັບມາຂອງສາຍການບິນເນາະ Thai Airways ຫຼືວ່າການບິນໄທ ກັບຂຶ້ນມາຢູ່ສະໜາມໃນລະດັບໂລກອີກຄັ້ງ. ການຕິດ Top 10 ຂອງ T ບວກ L ນີ້ ສະທ້ອນວ່າການບິນໄທນັ້ນຍັງສາມາດແຂ່ງຂັນກັບສາຍການບິນລະດັບໂລກໄດ້ເນາະ ທາງດ້ານຂອງການບໍລິການ, ປະສົບການຂອງຜູ້ໂດຍສານ ແລະກໍພາບລັກຂອງແບຣນທ່ານຜູ້ຊົມ. ເຊິ່ງສາຍການບິນທີ່ກ່າວມານີ້ກໍຄືສຸດຍອດເນາະ ກໍຄືເປັນເບີຕົ້ນໆ. ສະນັ້ນ ການບິນໄທ ຫຼືວ່າ Thai Airways ນີ້ກໍບົ່ງບອກວ່ານີ້ແຫຼະກໍຄືຄວາມສຸດຍອດຂອງໂລກເຊັ່ນດຽວກັນທ່ານຜູ້ຊົມ. ຄວາມສຳເລັດນີ້ເຊິ່ງມີຄວາມໝາຍເປັນພິເສດເນາະ ບອກໄດ້ເລີຍວ່າ ເພາະວ່າການບິນໄທນັ້ນຕ້ອງແຂ່ງຂັນກັບສາຍການບິນທີ່ມີຊື່ສຽງລະດັບໂລກ ແລ້ວກໍມີຊັບພະຍາກອນທີ່ສູງຫຼາຍທ່ານຜູ້ຊົມ ແລະກໍການໄດ້ຮັບການຍອມຮັບຈາກນັກເດີນທາງ ຈຶ່ງສະແດງໃຫ້ເຫັນວ່າແບຣນການບິນໄທນັ້ນຍັງມີຄວາມແຂງແກ່ງ ແລ້ວກໍມີສັກກະຍະພາບໃນການກັບມາເປັນຕົວເລືອກທີ່ສຳຄັນຂອງຜູ້ໂດຍສານໃນປັດຈຸບັນເນາະ. ນອກຈາກນີ້ ອັນດັບທີ 10 ນີ້ຍັງຊ່ວຍຢືນຢັນອີກຄັ້ງວ່າ ການບິນໄທບໍ່ໄດ້ເປັນພຽງແຕ່ສາຍການບິນທີ່ມີປະຫວັດສາດອັນຍາວນານ, ແຕ່ວ່າຍັງເປັນສາຍການບິນທີ່ຜູ້ໂດຍສານຈາກທົ່ວໂລກນັ້ນໃຫ້ການຍອມຮັບ ແລ້ວກໍມອງເຫັນຄຸນຄ່າ. ສອງ ແລ້ວກໍຄືເລື່ອງຂອງຈຸດແຂງທີ່ສຳຄັນຂອງການບິນໄທ ແລ້ວກໍຄື Thai Hospitality ທ່ານຜູ້ຊົມ. ສິ່ງທີ່ສ້າງຄວາມແຕກຕ່າງໃຫ້ການບິນໄທກັບການບິນຈາກທົ່ວໂລກເນາະ ລະດັບສາກົນເລີຍກໍຄືເອກະລັກການບໍລິການແບບໄທທ່ານຜູ້ຊົມ. ນີ້ແຫຼະກໍຄືເປັນສິ່ງທີ່ປະສົມຜະສານຄວາມສຸພາບເນາະ, ຄວາມໃສ່ໃຈ ແລະກໍຄວາມເປັນໄທເຂົ້າກັບມາດຕະຖານການບິນໃນລະດັບສາກົນທ່ານຜູ້ຊົມ. ມີຄວາມທັນສະໄໝ, ມີການບໍລິການມາດຕະຖານທີ່ສູງ ແລ້ວກໍມີຄວາມເປັນໄທປະສົມປະສານເຂົ້າໄປທ່ານຜູ້ຊົມ. ການຕ້ອນຮັບດ້ວຍລອຍຍິ້ມເນາະ ເຊັ່ນວ່າ Land of Smile ກໍຄືເປັນເຄື່ອງໝາຍການຄ້າ, ນ້ຳສຽງທີ່ສຸພາບແມ່ນບໍ່? ການດູແລຜູ້ໂດຍສານຢ່າງອົບອຸ່ນ ແລະກໍຄວາມໃສ່ໃຈໃນລາຍລະອຽດ ລ້ວນເປັນອົງປະກອບທີ່ເຮັດໃຫ້ຜູ້ໂດຍສານຂອງສາຍການບິນໄທນີ້ເຫັນຄວາມປະທັບໃຈ ແລ້ວກໍມີຄວາມສຸກເນາະ ທີ່ໄດ້ມາໃຊ້ບໍລິການ ທ່ານຜູ້ຊົມ. ເຊິ່ງມັນບໍ່ໄດ້ແມ່ນວ່າສາຍການບິນທຸກສາຍການບິນໃນໂລກເນາະ ທີ່ຈະເຮັດໄດ້ເນາະ, ມັນກໍຕ້ອງມີຈຸດແຕກຕ່າງລາຍລະອຽດເລັກໆນ້ອຍໆ ທ່ານຜູ້ຊົມ. ເຊິ່ງການບໍລິການດ້ວຍໃຈເນາະ ດ້ວຍລອຍຍິ້ມນີ້ກໍຄືເປັນອີກໜຶ່ງຈຸດເດັ່ນຂອງໄທຢູ່ແລ້ວ ແລ້ວກໍຄືເປັນອີກໜຶ່ງຈຸດເດັ່ນຂອງສາຍການບິນໄທເຊັ່ນດຽວກັນ ທ່ານຜູ້ຊົມ. ຈຸດນີ້ແຫຼະກໍຄືເປັນຊັບສິນທາງແບຣນທີ່ສຳຄັນ ເພາະວ່າມັນບໍ່ໄດ້ສ້າງຂຶ້ນມາໄດ້ແບບເວລາອັນສັ້ນເນາະ, ແຕ່ເກີດຈາກວັດທະນະທຳໃນການບໍລິການ ແລະກໍພາບຈຳຂອງປະເທດໄທທີ່ສັ່ງສົມມາເປັນເວລານານແມ່ນບໍ່? ແລ້ວກໍມັນເກີດຂຶ້ນມາໂດຍທຳມະຊາດ ໂດຍທີ່ບໍ່ມີການເທຣນ ຫຼືວ່າການຝຶກແຕ່ຢ່າງໃດເນາະ ສຳລັບຂໍ້ນີ້. ສາມເລີຍກໍຄືເລື່ອງຂອງຄວາມເປັນໄທ ເຮັດໃຫ້ກາຍເປັນສິນຄ້າພຣີມຽມ ທ່ານຜູ້ຊົມ. ການບິນໄທນັ້ນກຳລັງນຳເອົາພວກອາຫານແມ່ນບໍ່, ເຄື່ອງດື່ມ, ວັດທະນະທຳ ແລ້ວກໍເອກະລັກຂອງໄທນັ້ນ ມາສ້າງເປັນປະສົບການພຣີມຽມບົນຖ້ຽວບິນ ທ່ານຜູ້ຊົມ, ເຮັດໃຫ້ຄວາມເປັນໄທນັ້ນກາຍເປັນຈຸດຂາຍທີ່ສາຍການບິນອື່ນລຽນແບບໄດ້ຍາກເນາະ. ເພາະວ່າວັດທະນະທຳແບບໄທນີ້ກໍຄືມັນຈະແຕກຕ່າງກັບແບບຢູໂຣບ ຫຼືວ່າແບບທີ່ອາເມລິກາຕ່າງໆ ຫຼືວ່າພວກສາຍການບິນລະດັບໂລກເນາະ, ກໍຄືວັດທະນະທຳເຂົາເຈົ້ານີ້ອາດຈະໃກ້ຄຽງກັນເນາະ, ແຕ່ວ່າແບບໄທນີ້ກໍຄືມີຄວາມແຕກຕ່າງ ແລ້ວກໍໂດດເດັ່ນຕາມແບບຂອງໄທແຫຼະ ທ່ານຜູ້ຊົມ. ບໍ່ວ່າຈະເປັນເລື່ອງຂອງເມນູອາຫານໄທແມ່ນບໍ່, ການຄັດສັນເຄື່ອງດື່ມ, ການນຳສະເໜີວັດຖຸດິບຂອງທ້ອງຖິ່ນ ຫຼື ລາຍລະອຽດດ້ານການອອກແບບ ແລ້ວກໍການບໍລິການ ທ່ານຜູ້ຊົມ. ສິ່ງເຫຼົ່ານີ້ຊ່ວຍໃຫ້ຜູ້ໂດຍສານນັ້ນສຳຜັດໄດ້ເຖິງຄວາມເປັນໄທເນາະ ໄດ້ຕັ້ງແຕ່ຢູ່ບົນເຄື່ອງບິນ ທ່ານຜູ້ຊົມ. ກໍຄືການບໍລິການ, ການຕ້ອນຮັບຕ່າງໆ ກໍຄືບົ່ງບອກເຖິງຄວາມເປັນໄທຢ່າງຊັດເຈນເນາະ. ເວົ້າໄດ້ວ່າແນວທາງນີ້ນັ້ນເຮັດໃຫ້ການເດີນທາງບໍ່ໄດ້ເປັນພຽງແຕ່ຄວາມສະດວກສະບາຍເນາະ, ແຕ່ຍັງກາຍເປັນປະສົບການທາງວັດທະນະທຳທີ່ມີເອກະລັກ. ການບິນໄທຈຶ່ງສາມາດສ້າງຄວາມແຕກຕ່າງຈາກຄູ່ແຂ່ງໄດ້ ໂດຍທີ່ບໍ່ຈຳເປັນຕ້ອງແຂ່ງຂັນດ້ວຍລາຄາທີ່ແພງພຽງແຕ່ຢ່າງດຽວ ທ່ານຜູ້ຊົມ. ນັ້ນແຫຼະ ສາຍການບິນຕ່າງໆເນາະ ອາດຈະເນັ້ນກັນໃນເລື່ອງຂອງຄວາມພຣີມຽມ, ຄວາມລັກຊໍຣີ ຫຼືວ່າລາຄາແພງທີ່ເປັນເລີດຕ່າງໆ, ແຕ່ວ່າການບິນໄທ ຫຼືວ່າໄທແອເວນີ້ກໍຄືມີເອກະລັກເນາະ, ລາຄາທີ່ຈັບຕ້ອງໄດ້ ແລ້ວກໍຍັງໃຫ້ຄວາມພຣີມຽມ, ໃຫ້ການບໍລິການທີ່ອົບອຸ່ນແມ່ນບໍ່? ນີ້ຄືສິ່ງທີ່ແພງຈາກຂ້າງໃນທີ່ລຽນແບບໄດ້ຍາກ ທ່ານຜູ້ຊົມ. ແລະ ສີ່ ກໍຄືເວົ້າເລື່ອງຂອງຝູງບິນ ແລະ ຜະລິດຕະພັນທີ່ກຳລັງຍົກລະດັບເນາະ ຈາກການບິນໄທ ທ່ານຜູ້ຊົມ. ການບິນໄທນັ້ນ ປັດຈຸບັນເຮົາຮູ້ກັນດີເນາະ ກໍຄືມີຂ່າວອອກມາວ່າ ໄດ້ມີການເດີນໜ້າປັບປຸງຝູງບິນ ແລະກໍປະສົບການຜູ້ໂດຍສານ ທັງເຄື່ອງບິນລຸ້ນໃໝ່ເນາະ ທີ່ໄດ້ມີການຈັດຊື້ ມີທີ່ນັ່ງ Business Class ແລະກໍລະບົບຄວາມບັນເທີງ ລວມເຖິງອິນເຕີເນັດບົນເຄື່ອງບິນ ທ່ານຜູ້ຊົມ. ການນຳເອົາເຄື່ອງບິນລຸ້ນໃໝ່ເຂົ້າມາໃຫ້ບໍລິການກໍຊ່ວຍເພີ່ມຄວາມສະດວກສະບາຍແມ່ນບໍ່? ລົດສຽງລົບກວນ ແລະກໍຍົກລະດັບປະສິດທິພາບໃນການເດີນທາງ. ຂະນະດຽວກັນນັ້ນ, ການພັດທະນາເຄື່ອງບິນໂດຍສານສະເພາະຊັ້ນທຸລະກິດ ກໍຊ່ວຍໃຫ້ຜູ້ໂດຍສານໄດ້ຮັບປະສົບການທີ່ຕອບໂຈດ ທັງໃນດ້ານການພັກຜ່ອນ ແລະກໍການທຳງານເນາະ ຢູ່ບົນເຄື່ອງບິນ ທ່ານຜູ້ຊົມ. ແລະກໍສຸດທ້າຍກໍຄືຢາກເວົ້າກໍຄືເລື່ອງຂໍ້ທີຫ້າ ກໍຄືການຟື້ນຕົວທາງທຸລະກິດ ເດີນໜ້າໄປພ້ອມກັບຄຸນນະພາບ ທ່ານຜູ້ຊົມ. ຫຼັງຈາກທີ່ຜ່ານຊ່ວງວິກິດເນາະ ດັ່ງທີ່ເຮົາໄດ້ເວົ້າມາແລ້ວວ່າ ການບິນໄທນັ້ນເຄີຍຕົກໄປຢູ່ໃນຈຸດທີ່ຕ່ຳສຸດເນາະ ແລ້ວກໍເວົ້າໄດ້ວ່າວິກິດ ແລ້ວກໍມີການຟື້ນຟູກິດຈະການ. ປັດຈຸບັນເນາະ ການບິນໄທກໍໄດ້ກັບມາມີຜົນປະກອບການທີ່ແຂງແກ່ງອີກຄັ້ງ ທ່ານຜູ້ຊົມ, ພ້ອມກັບລົງທຶນດ້ານຝູງບິນ ແລະກໍການບໍລິການ. ສິ່ງທີ່ໜ້າຊື່ນຊົມກໍຄື ການຟື້ນຕົວນັ້ນບໍ່ໄດ້ມຸ່ງເນັ້ນໄປພຽງແຕ່ການສ້າງລາຍໄດ້ ຫຼືວ່າເພີ່ມຈຳນວນຖ້ຽວບິນເທົ່ານັ້ນ, ແຕ່ຍັງໃຫ້ຄວາມສຳຄັນກັບການຍົກລະດັບຄຸນນະພາບໃນໄລຍະຍາວ ທ່ານຜູ້ຊົມ, ທັງການປັບຜະລິດຕະພັນເນາະ, ການພັດທະນາການບໍລິການ ແລະກໍການສ້າງຄວາມໜ້າເຊື່ອຖືໃຫ້ກັບຜູ້ໂດຍສານທີ່ເຂົ້າມາໃຊ້ບໍລິການ ທ່ານຜູ້ຊົມ. ເມື່ອທຸລະກິດມີຄວາມໝັ້ນຄົງຫຼາຍຂຶ້ນແມ່ນບໍ່? ສາຍການບິນມີສັກກະຍະພາບໃນການລົງທຶນໄລຍະຍາວ, ກໍຄືການຕິດທັອບ 10 ຈຶ່ງເປັນສັນຍານວ່າ ການຟື້ນຟູອົງກອນກຳລັງເລີ່ມສະທ້ອນອອກມາເປັນຜົນລັບທີ່ຜູ້ໂດຍສານ ແລະກໍຕະຫຼາດໂລກນັ້ນມອງເຫັນ, ຈຶ່ງຕິດເປັນທັອບ 10 ຂອງໂລກທ່ານຜູ້ຊົມ. ຖ້າເຮົາເວົ້າເຖິງການສະຫຼຸບເນາະ, ສະຫຼຸບພາບໃຫຍ່ ການບິນໄທກຳລັງກັບມາສູ່ຈຸດທີ່ເປັນເບີຕົ້ນຂອງໂລກທ່ານຜູ້ຊົມ. ສິ່ງໜ້າສົນໃຈທີ່ສຸດນັ້ນບໍ່ໄດ້ເປັນພຽງແຕ່ການຕິດອັນດັບທີ 10, ແຕ່ວ່າຄືການກັບມາພ້ອມກັນຂອງທຸລະກິດທີ່ແຂງແກ່ງຂຶ້ນ, ຝູງບິນທັນສະໄໝຂຶ້ນ, ເຄືອຂ່າຍການບິນທີ່ກັບມາຂະຫຍາຍຕົວ ແລ້ວກໍໄທ Hospitality ເນາະ ທີ່ເປັນເອກະລັກ ຫຼືວ່າເອກະລັກຄວາມເປັນໄທນີ້ແຫຼະ ກໍຄືປະສົມປະສານກັນຢ່າງລົງຕົວ ບວກກັບຄວາມພຣີມຽມຄຸນນະພາບໃນການໃຫ້ບໍລິການເນາະ ບົນການບິນໄທ ຫຼືວ່າໄທແອເວທ່ານຜູ້ຊົມ. ພາບລັກ ແລະກໍແບຣນທີ່ມີຊື່ສຽງໃນລະດັບໂລກທ່ານຜູ້ຊົມ, ຢູ່ກຸ່ມດຽວເນາະກັບພວກທີ່ເປັນເບີຕົ້ນຂອງໂລກ, ກໍຄືເປັນເລື່ອງທີ່ ນັ້ນແຫຼະ ເວົ້າແລ້ວກໍມັນໜ້າພາກພູມໃຈເນາະ, ຈາກວິກິດມາສູ່ເບີຕົ້ນຂອງໂລກ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີຕົວໃດຢາກຈະມາແລກປ່ຽນ ຫຼື ພູດຄຸຍກັນ ກໍເຕັມທີ່ກໍຄອມເມັນເນາະ. ຖ້າທ່ານຟັງແລ້ວຮູ້ສຶກວ່າຊື່ນຊອບເນາະ ກໍເປັນກຳລັງໃຈງ່າຍໆ ໂດຍການກົດໄລ ແລ້ວກໍຄອມເມັນເຂົ້າມາພູດຄຸຍກັນ. ເຮົາຈະມາພູດຄຸຍກັນໃນ EP ຕໍ່ໆໄປ. ສຳລັບ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.